ສວນສາວຕານີ້ມີແຕ່ໄມ້ດູ່ທຸກຄົນ. ອັນນີ້ກໍໄມ້ດູ່ເນາະ ຕົ້ນໃຫຍ່ອັນນີ້ ຕົ້ນນ້ອຍນັ້ນກໍໄມ້ດູ່ຄືກັນ. ນີ້ ຕົ້ນນີ້ກໍໄມ້ດູ່ ພຸ້ນ ຕົ້ນນັ້ນກໍໄມ້ດູ່ຄືກັນທຸກຄົນ. ແຕ່ວ່າບໍ່ໄດ້ປູກທຸກຄົນ ມັນເປັນໄມ້ດູ່ທຳມະຊາດເນາະ. ເອົາອີ່ຫຼີທຸກຄົນ ສະອອນມັນຕົ້ນສາວຕາເດ້ເນາະ. ເຈົ້າຂອງມັນຕຸ້ຍ. ແມ່ນ. ມັນກໍໃຫຍ່ຄືກັນ. ເອີ ເນາະ ເອີ ລືມໄປເນາະ ເຈົ້າຂອງມັນຕຸ້ຍ ມັນກໍຕຸ້ຍຄືກັນ ຍາວຄືກັນຫັ້ນແຫຼະ. ສະບາຍດີຜູ້ສາວ ສາວກູ ລຳບາກທຸກຄົນເນາະ ບໍ່ມີລົດແກ່ນະ. ສະບາຍດີ ແລະ ສະຫວັດດີເດີເບິດສູ່ຜູ້ສູ່ຄົນ ມາພົບກັບສາວມອມ Channel ຄືເກົ່າທຸກຄົນ. ຕອນນີ້ເຮົາກໍຢູ່ໃນສວນມັນຕົ້ນຂອງສາວຕາທຸກຄົນ ມາເບິ່ງເຂົາເຈົ້າກົນມັນຂອງສາວຕາ. ມື້ນີ້ເຮົາບໍ່ໄດ້ໄປສົ່ງແຮງໃຫ້ສາວຕາທຸກຄົນ ມີແຕ່ພໍ່ກັບແມ່ເຮົາເນາະໄປສົ່ງແຮງ ເພາະວ່າເຮົາຫັ້ນຍັງບໍ່ທັນເຊົາຄັກເປັນໄຂ້ທຸກຄົນ ຍັງເຈັບຢູ່ເນາະ ຍັງບໍ່ທັນດີ ຍັງເຈັບຄໍຢູ່ ເຈັບຄໍ ແລ້ວກະຍັງເຈັບຫົວ ຖ້າວ່າເຮົາຕາກແດດເນາະ ຕາກແດດແລ້ວກະເຮັດວຽກໜັກຫັ້ນນະ ຍັງເຈັບ. ເຮົາເມື່ອຍທຸກຄົນ ເມື່ອຍແຫຼະ ແຕ່ວ່າບໍ່ດີ ບໍ່ຫາຍຈັກເທື່ອນະ. ຢາກໃຫ້ມັນດີ ຢາກໃຫ້ມັນຫາຍຄືເຂົາເຈົ້າແດ່ເນາະ ຢູ່ແຕ່ໃນເຮືອນ ຢູ່ແຕ່ໃນເຮືອນ ບໍ່ໄດ້ເຮັດວຽກເຮັດງານເລີຍທຸກຄົນ ເຮັດວຽກກໍບໍ່ໄດ້ນະ. ສົງສານພໍ່ທຸກຄົນ ມື້ນີ້ນະ ສົງສານພໍ່ ທີ່ວ່າພໍ່ເຮົາສົ່ງແຮງມັນຕົ້ນສາວຕາເນາະ. ເຮົາຈັກເຮັດຈັ່ງໃດເນາະທຸກຄົນ ຈັກເຮັດຈັ່ງໃດ ເຮົາພັດບໍ່ສະບາຍເນາະທຸກຄົນ. ແລະກໍຝາກເປັນກຳລັງໃຈໃຫ້ເດີທຸກຄົນ ຝາກກົດຕິດຕາມໃຫ້ແດ່. ດຽວຊິພາທຸກຄົນໄປເບິ່ງໄປຊົມນຳກັນ ບັນຍາກາດໃນສວນມັນຂອງສາວຕາ. ສະບາຍດີສາວຕາ. ອໍ ຄົນແບບນີ້ເລີຍຫວາ? ຄົນມາແຕ່ພຸ້ນເລີຍ ຄົນມາແຕ່ພຸ້ນຈົນຮອດອັນນີ້ແຫຼະ. ສະບາຍດີສາວບໍ? ສະບາຍດີ. ຄືບໍ່ຖືຫຼາຍໆແດ່? ແຕ່ວ່າມື້ນີ້ທຸກຄົນ ແດດອີ່ຫຼີອໍຫຼໍນະ ເອີ ແດດໂພດມື້ນີ້ຮະ. ສະບາຍດີສາວນ້ອຍ. ສະບາຍດີ. ອອກແບບນີ້ແຫຼະທຸກຄົນເນາະ ບໍ່ໄດ້ໃສ່ລົດຈັກແກ່. ໝາເຮົາກໍຕາມຫຼັງເຮົານີ້ແຫຼະທຸກຄົນ. ແຕ່ຍັງໄຄທຸກຄົນ ຕອນນີ້ຫາຍັງມີລົມຢູ່ເນາະ ໜ້ອຍໜຶ່ງ. ຖ້າວ່າບໍ່ມີລົມນະ ຄືຊິແດດຄັກ. ເກີດເນາະ ມັນຕົ້ນເຈົ້າເນາະ ເກີດວ່າໃຫຍ່ອີ່ຫຼີ ບໍ່ເນົ່າເລີຍ. ມັນຕົ້ນມີແຕ່ໃຫຍ່ເລີຍທຸກຄົນ ໃຫຍ່ຍາວພ້ອມ. ວ່າຄົນບ້ານກະອ່ອນແຕກຕ່າງກັບຄົນບ້ານລະຕຶ ອົບຜິວ. ໃຫຍ່ຍາວອີ່ຫຼີທຸກຄົນ ສະອອນມັນຕົ້ນສາວຕາເດ້ເນາະ. ເຈົ້າຂອງມັນຕຸ້ຍ. ແມ່ນ. ມັນກໍໃຫຍ່ຄືກັນ. ເອີ ເນາະ ເອີ ລືມໄປເນາະ ເຈົ້າຂອງມັນຕຸ້ຍ ມັນກໍຕຸ້ຍຄືກັນ ຍາວຄືກັນຫັ້ນແຫຼະ. ແຕ່ເຮົາເຕ້ຍເດ້. ເຕ້ຍ. ເອີ ຕຸ້ຍ ມະນຸດຕົວມັນຍາວ. ໄດ້ເງິນແລ້ວສາວຕາ. ບໍ່ໄດ້ແລ້ວ ໂລ 700. ໂລ 700. ຂາຍມັນຕົ້ນຊິຊື້ຫຍັງສາວຕາ? ຂາຍມັນຕົ້ນນີ້ຊິຊື້ຫຍັງ? ຢາກໄດ້ຫຍັງ? ບໍ່ມີ. ບໍ່ຢາກໄດ້ຫຍັງເລີຍ? ບໍ່ມີເງິນ. ອ້າວ ກາຍມັນຕົ້ນມັນກໍມີແລ້ວວ່າ. ມັນລຸກຮອດທຶນ ຮອດຈະ 7 ລ້ານ. ນີ້ແຫຼະ ມັນຕົ້ນສາວດາ ເນົ່າກະດັງບໍ່ຄືໂຈ ກວ້າງກໍປະມານນີ້ແຫຼະທຸກຄົນ ພຸ້ນລົງລຸ່ມພຸ້ນແຫຼະ. ເທົ່າໃດເກາະພອດນະ? 7 ລ້ານ. 7 ລ້ານເນາະ. ອໍ 7 ລ້ານ. ດຽວຊິຖ້າເບິ່ງຕອນຂາຍຫັ້ນແຫຼະທຸກຄົນ ວ່າສາວຕາໄດ້ເທົ່າໃດ ບໍ່ຮູ້ ທຶນກໍເບິດ 7 ລ້ານແລ້ວ. ຍາວອີ່ຫຼີທຸກຄົນ. ສວນສາວຕານີ້ມີແຕ່ໄມ້ດູ່ທຸກຄົນ. ອັນນີ້ກໍໄມ້ດູ່ເນາະ ຕົ້ນໃຫຍ່ອັນນີ້ ຕົ້ນນ້ອຍນັ້ນກໍໄມ້ດູ່ຄືກັນ. ຕົ້ນນີ້ກໍໄມ້ດູ່ ພຸ້ນ ຕົ້ນນັ້ນກໍໄມ້ດູ່ຄືກັນທຸກຄົນ. ສີ່ຫ້າຕົ້ນນະ ໄມ້ດູ່ ສວນສາວຕານີ້ນະ ແຕ່ວ່າບໍ່ໄດ້ປູກທຸກຄົນ ມັນເປັນໄມ້ດູ່ທຳມະຊາດເນາະ. ບັນຍາກາດຂຽວເບີເລີທຸກຄົນ. ໄປກະໝໍຕັ້ງໃດຫໍ ປູກໃນດິນນີ້ 3 ປີແລ້ວທຸກຄົນ. ປີທຳອິດກະໄດ້ 6 ລ້ານ ສາວຕາວ່າ. ປີທີສອງໄດ້ 7 ລ້ານ. ປີທີສາມນີ້ຍັງບໍ່ທັນຮູ້ວ່າໄດ້ເທົ່າໃດ. ປີກາຍນີ້ຫາຂຸດຂຸມເນາະ ຈ້າງເຂົາເຈົ້າຂຸດຂຸມ. ປີກາຍນີ້ຂຸດຂຸມເບິດເທົ່າໃດ ຈ້າງເຂົາ? ບໍ່ໄດ້ຈົດເນາະ. ແພງ ພຸ້ນແຫຼະທຸກຄົນ ຄົນແຕ່ທີ່ໄປຫາພຸ້ນແຫຼະເນາະ ທົ່ວນີ້ແຫຼະທຸກຄົນ. ເບື້ອງນັ້ນກໍຄືກັນ ຄົນແຕ່ນັ້ນໄປຮອດເສັ້ນທາງລົດໃຫຍ່ຄືກັນຫັ້ນແຫຼະ. ມັນໂຕນີ້ນະ ເຂົາເຈົ້າຈ້າງລົດພອດເອົາເນາະ ພອດເອົາ. ບາດນີ້ສາວຕາກັບອ້າຍສາວຕາສອງຄົນ ອ້າຍນ້ອງທີ່ວ່າປູກກັບເສຍຫຍ້າມັນຕົ້ນນີ້ແຫຼະ. ແມ່ສາວຕາເພິ່ນກະບໍ່ຄ່ອຍສະບາຍປານໃດເນາະ ສຸຂະພາບກະບໍ່ຄ່ອຍແຂງແຮງ. ສະບາຍດີຜູ້ສາວ ສາວພູ ສາວເພັນແມ່ມ່ານ ນ້ອຍໆທຸກຄົນ ແຕ່ວ່າລາວຖືພາແລ້ວ ອາຍຸກະ 13 ປີໄປລະ. ນີ້ແຫຼະຄວາມລຳບາກທຸກຄົນເນາະ ບໍ່ມີລົດແກ່ນະ. ຄວາມລຳບາກປູກມັນຕົ້ນທຸກຄົນ ມັນຕົ້ນກະລາຄາກະລົງເນາະປີນີ້ຫະ ບາງຄົນກະຫຼຸບທຶນ ທີ່ວ່າຈ້າງໃຫ້ເຂົາເຈົ້າພອດຫັ້ນນະ ສອງສາມຫຼັງຄາເຮືອນແລ້ວທີ່ວ່າຫຼຸບທຶນຫັ້ນນະ ແບບວ່າມັນຕົ້ນມັນລົງເນາະ. ໝົດມື້ນີ້ແຫຼະ ຄົນແບບນີ້ແຫຼະທຸກຄົນເນາະ ຈົນແລ້ວພຸ້ນແຫຼະ ຈົນຮອດ 4 ໂມງ. ຄົນແຕ່ພຸ້ນທຸກຄົນ ຈົນຮອດອັນນີ້ແຫຼະ ຮອດບ່ອນນີ້ແຫຼະ ຕິດກັບອັນທາງລົດໃຫຍ່ນີ້. ເມື່ອຍທຸກຄົນ ຕາມເບິ່ງເຂົາ ເຂົາເຈົ້າເມື່ອຍນະ. ເຮົາບໍ່ໄດ້ສົ່ງແຮງເລີຍທຸກຄົນ ມີແຕ່ພໍ່ກັບແມ່ເຮົາເນາະ ທີ່ວ່າສົ່ງແຮງໃຫ້ສາວຕາ. ເຮົາຫັ້ນຍັງບໍ່ທັນເຊົາຄັກທຸກຄົນ ເປັນໄຂ້ ມີແຕ່ໄດ້ແຕ່ຖ່າຍຄລິບນີ້ແຫຼະ. ຖ້າວ່າເຮັດວຽກໜັກນະ ເຮັດວຽກໜັກ ຫຼືວ່າຕາກແດດດົນນະ ຍັງເຈັບຫົວຢູ່ ຄໍ ຄໍເຮົາກໍຍັງບໍ່ທັນເຊົາເນາະ ເຮົາຍັງກິນຢາຕອນນີ້ ກໍເລີຍບໍ່ໄດ້ໄປສົ່ງແປ້ງໃຫ້ສາວຕາ ໃຫ້ພໍ່ໄປ. ກໍສົງສານພໍ່ເຮົາແຫຼະທຸກຄົນເນາະ ພໍ່ເຮົາກໍເຖົ້າ ແຕ່ເຮັດຈັ່ງໃດຊະ ໂຕເອງເພິ່ນຍັງບໍ່ເຊົາຄັກເນາະ. ຖ້າວ່າຂ້ອຍຫັ້ນບໍ່ໄດ້ເປັນໄຂ້ຫັ້ນ ກໍຂ້ອຍກັບແມ່ໄປສົ່ງແປ້ງ ພໍ່ຫັ້ນບໍ່ໄດ້ໄປສົ່ງທຸກຄົນ ໜ້າຈະຢູ່ເຮືອນ. ແຕ່ວ່າບັງເອີນຂ້ອຍເປັນໄຂ້ກໍປະມານ ໜ້າຈະໄດ້ແລ້ວເດືອນໜຶ່ງທຸກຄົນ. ຂ້ອຍກໍເມື່ອຍຄືກັນທຸກຄົນ ທີ່ວ່າມັນເປັນແບບວ່າ ມັນເປັນລູກເປັນເມຍ ເມື່ອຍຄືກັນນະ ຢາກເຮັດວຽກ ຢາກແບບ ຢາກໄປໃສກໍບໍ່ໄດ້ແໝ ກໍເມື່ອຍຄືກັນເນາະ. ກໍຢາກໃຫ້ມັນເຊົາ ຢາກໃຫ້ມັນດີຫັ້ນແຫຼະທຸກຄົນ ເຮັດຈັ່ງໃດມັນບໍ່ດີ ມັນບໍ່ເຊົາເລີຍຫະ ເມື່ອຍຄືກັນ. ແລ້ວກໍຊິປິດຄລິບກ່ອນທຸກຄົນ ຊິເມືອກ່ອນ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ. ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ. ສະບາຍດີເດີ ໄປກ່ອນ.